ສະບາຍດີທ່ານຜູ້ຊົມເນາະ, ຄລິບນີ້ເຮົາກໍມີ ເຊື່ອວ່າຫຼາຍໆຄົນຕ້ອງເຈີເນາະ. ໂຕນີ້ກໍຄື Messenger ໂທບໍ່ໄດ້ເນາະ. ດຽວຊິໂທໃຫ້ເບິ່ງເນາະ. Messenger ກໍຄື Messenger Facebook ນີ້ເນາະ, ມັນໂທບໍ່ໄດ້ເນາະ. ເວລາໂທແລ້ວມັນຈະເດ້ງເນາະ. ລອງເບິ່ງເນາະ ເດີ ດຽວລອງເບິ່ງໂຕນີ້ເນາະ. ປຶບ ນີ້ເນາະ ມັນບອກວ່າອັບເດດແອັບຂອງຄຸນເພື່ອທຳການໂທຕໍ່ໄປເນາະ. ນີ້ເນາະ ແຕ່ບັນຫາຂອງມັນຄືເຮົາກົດອັບເດດເນາະ, ກົດອັບເດດປຶບ ໂຕນີ້ຄືມັນບໍ່ມີ ID ເນາະ, ມັນບອກວ່າອີເມວ ຫຼືເບີໂທ ເພື່ອລົງຊື່ເຂົ້າໃສ່ໃນການດາວໂຫຼດເນາະ ໂຕນີ້ເນາະ ເພື່ອລົງຊື່ເຂົ້າໃສ່. ແຕ່ວ່າໂຕນີ້ມັນບໍ່ມີ ID ເນາະ. ຫຼັງຈາກນັ້ນເຮົາຊິມາຊິງ ID ຮ້ານເຂົ້າໄປເລີຍເນາະ. ປັດຖິ້ມກ່ອນເນາະ. ລຳດັບທຳອິດໃຫ້ເຮົາມາເຂົ້າໂຕ App Store ນີ້ເນາະ, ຄືເຮົາຊິຊິງບັນຊີຂອງຮ້ານເຮົາເຂົ້າໄປເລີຍເນາະ. ໂຕນີ້ໃຫ້ໃສ່ບັນຊີເນາະ, ຜູ້ໃດທີ່ມີບັນຊີ Apple ຮຽບຮ້ອຍແລ້ວ ໃຫ້ໃສ່ເຂົ້າໄປກັບລະຫັດເນາະ. ໂຕນີ້ເຮົາຊິບໍ່ໄດ້ໃຫ້ເບິ່ງເນາະ, ເຮົາຊິອັດໄວ້ເລີຍເນາະ. ກໍຄືໃສ່ ID ຫັ້ນແຫຼະ KTL. ໂອເຄ ຫຼັງຈາກນັ້ນໃສ່ລະຫັດເນາະ. ໄປເລີຍ. ຫຼັງຈາກນັ້ນມັນຊິຕວດສອບສິດ ເພາະວ່າເປັນບັນຊີຮ້ານເຮົາເອງເນາະ, ໃຫ້ເຮົາໄປອະນຸຍາດເຄື່ອງທີ່ໃຊ້ ID ຊິງຢູ່ເນາະ. ອະນຸຍາດ ແລ້ວກໍເອົາລະຫັດມາໃສ່ເນາະ. ອະນຸຍາດແລ້ວມັນຊິມີລະຫັດເດ້ງຂຶ້ນມາ ແລ້ວເອົາລະຫັດມາໃສ່ເນາະ. ໂຕນີ້ລະຫັດເຮົາກໍຮູ້ແລ້ວເນາະ 08834 ເນາະ. ມັນຈະເຂົ້າໄປໄດ້ປະມານນີ້ ນີ້ເນາະ ຈະເຂົ້າໄປໄດ້ປະມານນີ້ແຫຼະ. ຫຼັງຈາກນັ້ນໃຫ້ກົດດັນເລີຍ. ຫຼັງຈາກນັ້ນໃຫ້ເຮົາມາອັບເດດເລີຍເນາະ, ອັບເດດ Messenger ໂຕນີ້ເນາະ ໃຫ້ກົດຫາເນາະ ແລ້ວກໍກົດອັບເດດ. ມັນຍັງຊິບອກຈັ່ງໃດເນາະ ແລ້ວເຮົາຈັ່ງມາແກ້ເນາະ. ອັນນີ້ມັນບອກວ່າ ມັນໃຫ້ ອັນນີ້ຄືມັນຕິດ ID ເກົ່າ ID ເກົ່າບົນເຄື່ອງເລີຍເນາະ. ໂຕນີ້ບໍ່ເປັນຫຍັງເນາະ, ໃນເມື່ອມັນບໍ່ໃຫ້ອັບເດດເນາະ ເຮົາກໍມີວິທີກໍຄືມາລົບ Messenger ອອກເນາະ ເນາະ. ມາຈ້ຳໂຕນີ້ ຫຼັງຈາກນັ້ນກໍໃຫ້ຖອນແອັບປຶບອອກໄປເລີຍເນາະ. ຫຼັງຈາກເຮົາຖອນແລ້ວໃຫ້ກັບມາແອັບໂຕນີ້ເນາະ. ກັບຄືນກ່ອນ ພິມໃສ່ບັດນີ້ ພິມໃສ່ນີ້ເນາະ. ຫຼັງຈາກນັ້ນໃຫ້ກົດໂຕນີ້ເນາະ, ເຫັນບໍ່ ມັນຊິເປັນກາລູກສອນສີເນາະ, ກົດໃສ່ເລີຍເນາະ. ນີ້ເດ້ ມາແລ້ວເນາະ. ເບິ່ງຊິເອົາເຂົ້າໃຫ້ເບິ່ງໃກ້ໆເນາະ, ກ້ອງກໍຍັງມົວແດ່ເນາະ. ມາແລ້ວເນາະ. ສຳລັບຜູ້ໃດທີ່ບໍ່ຈື່ ID ເນາະ ໃຫ້ຢືມ ID ໝູ່ ID ຄູ່ກໍໄດ້ ເພື່ອທຳການອັບເດດໂຕນີ້ເນາະ. ຫຼັງຈາກນັ້ນມັນຊິໄດ້ເວີຊັນໃໝ່ມາເນາະ. ໂອເຄ ເຮົາກໍມາເບິ່ງຊື່ຢູ່ນີ້ເນາະ. ໜ້າຜູ້ຍິງຜູ້ນີ້ເນາະ, ເຮົາກໍມາກົດເຂົ້າເພື່ອຊິຊິງໃຫ້ເຂົາເຈົ້າຄືນເນາະ, ຊິງໃຫ້ລູກຄ້າຄືນໂຕນີ້, ຊິງບັນຊີໃຫ້ເຂົາເຈົ້າຄືນນີ້ເນາະ, ສາວນ້ອຍນີ້ເນາະ. ຈັບເຂົ້າໄປປຶບເລີຍ ບັນທຶກ ລຽບຮ້ອຍເນາະ. ລຽບຮ້ອຍ. ຫຼັງຈາກນັ້ນໃຫ້ມາກົດ ລອງກົດເບິ່ງເນາະ, ລອງກົດໂທເບິ່ງ. ລອງໂທຄືຜູ້ກີ້ນີ້ເນາະ. ອະນຸຍາດໄປເລີຍ ແນ່ເນາະ, ຈະໂທໄດ້ທັນທີເລີຍເນາະ. ຖ້າເປັນແບບນີ້ກໍຄືໄດ້ເນາະ. ໂອເຄເນາະ, ກໍຊິປະມານນີ້ເນາະ. ຫຼັງຈາກເຮົາເຮັດແລ້ວ ແລ້ວເຮົາກໍມາອອກແຕ່ລະບົບ ID ເນາະ, ມາອອກແຕ່ລະບົບ ມາຍ້ອນກັບໃນຕັ້ງຄ່ານັ້ນແຫຼະເນາະ, ມາອອກແຕ່ລະບົບ ລົງຊື່ອອກເນາະ, ກົດປຶບ ມັນກໍອອກເລີຍເນາະ. ກໍມີແຕ່ສ່ຳນີ້ເນາະ. ຂອບໃຈຫຼາຍໆທີ່ຕິດຕາມຮັບຊົມຄລິບຈົນຈົບເນາະ. ຖ້າວ່າຢາກໃຫ້ເຮົາເຮັດຄລິບແບບໃດກໍສາມາດຄອມເມັນເຂົ້າມາໄດ້ເນາະ, ເພາະວ່າຖ້າວ່າມີເຄື່ອງເຮົາກໍຈັ່ງສາມາດເຮັດໃຫ້ໄດ້ເນາະ. ຫວັງວ່າຈະຖືກກັບອາການໂທລະສັບຂອງທ່ານທີ່ເຈີບັນຫານີ້ຢູ່ເນາະ.